ອັນນີ້ຄືສິນປະຈຳເຜົ່າມັງກອງທຸກຄົນເອີຍ. ກ່ອນທີ່ເຂົາຈະຕຳແບບຕ້ອງເຮັດແບບນີ້ກ່ອນ. ໂອ້ ຕ້ອງທ່ຽວໄປທ່ຽວມາແບບນີ້ເນາະ. ຄັນສົມມຸດວ່າເຈົ້າຊິເອົາຜົວນີ້ ຂາດບໍ່ໄດ້ກໍຄືໂຕນີ້ແຫຼະ. ອໍ ຄັນເຈົ້າຊິເອົາຜົວນີ້ ຄ່າດອງເຈົ້າເທົ່າໃດ? 30 ລ້ານ. ອໍ 30 ລ້ານກໍຄືມາຂໍໂລດ. ສົມມຸດວ່າມີຄົນມັກນີ້ ເຈົ້າຊິຢູ່ນຳຜົວ ຫຼືວ່າເຈົ້າຊິຢູ່ເຮືອນເຈົ້າ? ຢູ່ນຳຜົວແຫຼະເນາະ. ເມືອເຮືອນຜົວເລີຍ. ອໍ. ສະບາຍດີ ແລ້ວກະສະຫວັດດີ FC ຝັ່ງລາວຝັ່ງໄທຄືເກົ່າທຸກຄົນເດີ. ມື້ນີ້ບ່າວວົງກໍຈະໄດ້ເດີນທາງໝູ່ບ້ານອາລອງຄືເກົ່າ ໄປຢ້ຽມຢາມສາວບ້ານອາລອງ ສາວສວຍປະຈຳໝູ່ບ້ານທຸກຄົນເດີ. ຈັ່ງໃດກໍຝາກໄປຕິດຕາມ ແລະ ຮັບຊົມນຳກັນ. ມື້ນີ້ບ່າວວົງກໍຊິໄດ້ເດີນທາງກັບບ່າວດົງຄືເກົ່າ ແລ້ວກະຊິໄປຫາສາວເຟີທຸກຄົນ. ມື້ວານນີ້ກະໄປຫາກິນກັບນ້ອງ ໄປຫາແນວທຸກຄົນເດີ. ຈັ່ງໃດກໍຝາກໄປຕິດຕາມ ແລະ ຮັບຊົມຄລິບສາວເຟີເດີທຸກຄົນເດີ. ນີ້ທຸກຄົນເອີຍ ອັນນີ້ກໍຄືງາມເລີຍ ສິນທີ່ເຂົາເຈົ້າຕຳເອງທຸກຄົນ ແບບລວດລາຍນະ. ໂອ້ ບໍ່ຈັກແນວຊິເວົ້າເລີຍ ນີ້ງາມອີ່ຫຼີນີ້. ອັນນີ້ຄືຜາຍທີ່ເຂົາເຈົ້າຕົກແຕ່ງໄດ໋ພີ່ນ້ອງເອີຍ ນີ້ ຫຼາຍສີອີ່ຫຼີທຸກຄົນ. ຜູ້ ອັນນີ້ກໍຈັກເທົ່າໃດແສນເພື່ອຊິແລ້ວຊຸດໜຶ່ງນີ້ທຸກຄົນ ເບິ່ງ ນີ້ຍັງຫຼາຍເຕີບນີ້ ເປັນປີພຸ້ນແຫຼະ ຄືສາວເຟີເວົ້າເປັນປີທຸກຄົນເດີ. ໂອ້ ງາມ ງາມ ງາມເລີຍ. ອັນນີ້ຄືສິນປະຈຳເຜົ່າມັງກອງທຸກຄົນເອີຍ. ນີ້ທຸກຄົນ ຄືຂັ້ນຕອນໃນການຕຳຫູກເດີ ນີ້ ອຸປະກອນໃນການຕຳຫູກທຸກຄົນ. ພຸ້ນ ກ່ອນທີ່ເຂົາຈະຕຳແບບຕ້ອງເຮັດແບບນີ້ກ່ອນ ຕ້ອງເຮັດຈັ່ງຊີ້ກ່ອນທຸກຄົນ. ພຸ້ນ ຕາເຍະບໍ່ນະ? ຫຶ? ສາວຫຍັງກ່ອນນີ້? ຮະ? ສາວເຊີ. ເອີ ສາວເຊີ. ອັນນີ້ທຸກຄົນເອີຍ ສາວເຊີ. ຄັ້ງທຳອິດກໍຄືເຮັດຈັ່ງນີ້ ແນວນີ້ກ່ອນເນາະ. ຫຼັງຈາກເຮັດແນວນີ້ກໍຕ້ອງໄດ້ຕຳໄດ໋ທຸກຄົນເດີ. ເບິ່ງ ຝ້າຍຈົນໝົດ ໝົດຝ້າຍຕົວນັ້ນແຫຼະ. ສາວເຊີ ຈັກປີລະສາວເຊີເຈົ້າ? 18 ປີ. ໂອ້ ເອົາຜົວໄດ້ແລ້ວເນາະ. ບໍ່ຮອດບໍ່? ໂອ້ ຕ້ອງທ່ຽວໄປທ່ຽວມາແບບນີ້ເນາະ. 40 ແລ້ວ. ໂອ້ ຊັ້ນເຖົ້າແລ້ວຄັນ 40 ນະ. ຕ້ອງທ່ຽວໄປທ່ຽວມາແບບນີ້ແຫຼະເນາະ ຈົນໝົດ ຈົນໝົດຜາຍທີ່ມັນຕັ້ງໄວ້ຢູ່ຫັ້ນແຫຼະ. ອັນນີ້ຄືເອື້ອຍເຈົ້າບໍ່? ບໍ່ແມ່ນ ສາວເຊີທຸກຄົນເອີຍ. ເບິດມື້ກໍທ່ຽວໄປທ່ຽວມາຢູ່ນີ້ແຫຼະ. ບໍ່ວິນຫົວບໍ່? ໂອ້ ທຸກຄົນເດີ ຕ້ອງແບບຊີ້ເດີ ກ່ອນຊິໄດ້ຕຳ ບໍ່ແມ່ນເລື່ອງງ່າຍເລີຍ. ເພາະວ່າສາວໆຄືນີ້ຕ້ອງ ຜູ້ໃດກໍຕ້ອງໄດ້ຕຳເປັນ ກ່ອນຊິເອົາຜົວ ຕ້ອງໄດ້ຕຳສິນເປັນເດີທຸກຄົນເດີ. ເອົາ ທຸກຄົນເດີ ດຽວກໍເຮົາກໍຊິໄປຫາສາວເຟີອີກພຸ້ນ ຢູ່ພຸ້ນ. ບັນຍາກາດຍາມມາທ່ຽງໆ ທຸກຄົນເດີ ເພາະວ່າຫຼັງຈາກທີ່ເຂົາເຈົ້າຫຸດເຂົ້າຫຸດນ້ຳແລ້ວທຸກຄົນເດີ ຫຼັງຈາກກິນງະແລ້ວກະສາວໆແຕ່ລະຄົນເຂົາເຈົ້າຈະຕຳຫູກ. ອັນນີ້ຄືສາວເຟີເດີ. ອັນນີ້ກໍຈະເປັນເຮືອນຊານຂອງສາວເຟີເລີຍນີ້. ສະບາຍດີເດີສາວເຟີ. ສະບາຍດີ. ເຮັດຫຍັງອັນນີ້? ຕຳສິນ. ຕຳສິນ. ໂອ້ ເຂົາວ່າຜູ້ໃດຕຳສິນນີ້ຄືຄົນທີ່ງາມເລີຍເນາະ. ໂອ້ ທຸກຄົນເອີຍ ເປັນຜູ້ສາວຕ້ອງຕຳເປັນບໍ່? ຄັນຕຳບໍ່ເປັນເດ ເຂົາບໍ່ເອົາບໍ່? ຜູ້ບ່າວບໍ່ເອົາບໍ່? ອັນນັ້ນເດ້ ໃຜຕຳອັນນະ? ອີແມ່. ອໍ ອັນນັ້ນຄືອີຫຍັງອັນນັ້ນນະ? ແພ. ແພ ບໍ່ແມ່ນເພ. ອໍ ອັນນີ້ຄືເອື້ອຍເຈົ້າເນາະ. ໂອ້ ເອື້ອຍເຈົ້າກໍລືມໝາເຂົ້າ. ລືມໝາເຂົ້າແລ້ວ ມື້ແລງບໍ່ໄດ້ກິນ. ປະມານນະ ເຈົ້າຕຳນີ້ປະມານນະ ຈັກເດືອນແລ້ວ? ຫຼາຍເດືອນ. ຫຼາຍເດືອນແລ້ວ. ອໍ ຈັກເດືອນ ຫຼາຍເດືອນ? 4-5 ເດືອນກວ່າບໍ່? ກວ່າເນາະ. ຊິຮອດປີແລ້ວ. ຊິຮອດປີແລ້ວເນາະ. ຊິສຸດແລ້ວບໍ່? ອໍ ທຸກຄົນເອີຍ ນີ້ ມັນກໍຊິສຸດແລ້ວເດ້. ເພື່ອຊິໝົດຊ່ຳນີ້ກໍເປັນປີເນາະ. ຊ່ຳນີ້ໄດ້ປະມານຈັກຜືນເນາະ? ປະມານເກົ້າ. ເກົ້າຜືນ. ອໍ ຖ້າເຮົາຂາຍນີ້ ເທົ່າໃດເຂົາຈະຊື້ນີ້? ຜືນໜຶ່ງເທົ່າໃດ? ບໍ່ຮູ້. ບໍ່ຮູ້. ບໍ່ເຄີຍຂາຍ. ບໍ່ເຄີຍຂາຍ. ເອົາ ເຮັດຫຍັງຈ້ະ? ນຸ່ງເອງ. ນຸ່ງເອງ. ອໍ ຄິດວ່າເຮັດຂາຍ ບໍ່ໄດ້ເຮັດເນາະ. ສົມມຸດວ່າເຂົາຊື້ນີ້ຂາຍເທົ່າໃດ? ປະມານ 200,000 300,000. 200,000 300,000. ໂອ້ໂຫ ທຸກຄົນນະ ຄືມາແພງແທ້ ແພງເນາະ. ສິ້ນຫຍັງເຂົາເອີ້ນນີ້? ສິ້ນມຸກ. ສິ້ນມຸກ ຄືສິ້ນປະຈຳຊົນເຜົ່າເນາະ. ກະແຖວໝູ່ບ້ານເຈົ້າກະສິ້ນໂຕນີ້ແຫຼະແພງກວ່າໝູ່. ອໍ ລົງທຶນນີ້ກະເທົ່າໃດ? ຫຼາຍແສນເຕີບເນາະ ລົງທຶນຊື້ຜ້ານີ້ ແລ້ວກະຊື້ເຊືອກອັນນີ້ອີກທຸກຄົນເດ້. ແຕ່ວ່າອັນນີ້ບໍ່ໄດ້ຊື້ເນາະ ນີ້ເນາະ. ອັນນີ້ຄືສິ້ນເກົ່າເນາະ ແບບເຂົາເຈົ້າກໍມາຈີກໆເອົາ ແລ້ວກະມາເຮັດເຊືອກ. ເບິ່ງທາງລຸ່ມນີ້ທຸກຄົນ ຢາກອີຫຍັງອີຫຍັງ ຈຳບໍ່ໄດ້ເລີຍ. ເທົ່າໃດຊະເຟີ? ເບິ່ງ ສອງ ສີ່ ຫົກ ແປດ 10 11 11 ຫຼືວ່າ 12 ປະມານນີ້ແຫຼະທຸກຄົນເດີ ນັບບໍ່ໄດ້. ເບິ່ງນ້ອງຢຽບຈັ່ງນັ້ນເດີ ເບິ່ງ ຢຽບຕົວນັ້ນ ແລ້ວກໍມາຍົກຕົວນີ້. ໂອ້ ຄັນຊົນເຜົ່າຕາໂອ້ຍ ຊົນເຜົ່າຕາໂອ້ຍນີ້ຕ່າງເນາະ ເຂົາຈະບໍ່ເຮັດອັນນີ້ ນີ້ ເກ້ບໍ່ ຄືນັ້ນ ເຂົາຈະບໍ່ເຮັດອັນນີ້ທຸກຄົນ ເຂົາຈະນັ່ງເດ້ ນັ່ງແບບສັ້ນໆນັ້ນນະ. ແຕ່ວ່າຊົນເຜົ່າເຮົາຄູ່ຫຼັງຄາແລ້ວ ຜູ້ໃດທີ່ວ່າຕຳຫູກນີ້ຕ້ອງມີແບບນີ້ທຸກຄົນ ເກ້ບໍ່ ເອີ້ນຈັ່ງໃດກໍບໍ່ຮູ້ຄືກັນ ແຕ່ບໍ່ກໍໄດ້ ເປັນຄົນຊົນເຜົ່າກັບພາສາລາວກໍບໍ່ຄ່ອຍໄດ້ຮູ້ປານໃດ. ນີ້ ສຽບທາງນັ້ນໄປຈັບມາທາງພຸ້ນ. ເບິ່ງ ມື້ໜຶ່ງນີ້ໝົດບໍ່? ອັນນີ້ຫຼອດໜຶ່ງນີ້ໝົດບໍ່? ໝົດ. ໝົດ. ອໍ ໝົດກໍໄດ້ບໍ່? ໄດ້ບໍ່ ສ່ຳ 2 ນິ້ວນີ້? ໄດ້ເນາະ. ອີ່ພໍ່ອີ່ແມ່ເຈົ້າໄປໃສມື້ນີ້ ຄືບໍ່ເຫັນ? ໄປໄຮ່. ອໍ ເຈົ້າລະພັກຜ່ອນເນາະ. ປົກກະຕິນີ້ຊາວເຟີຈະບໍ່ໄດ້ຢູ່ເຮືອນນີ້ເນາະ ໄປລ້ຽງງົວ. ບໍ່ ອ້າຍໄປລ້ຽງ. ອໍ ອ້າຍໄປລ້ຽງມື້ນີ້. ຕອນນັ້ນກໍເຈົ້າໄປເນາະ. ມື້ວານນີ້ເຈົ້າໄປບໍ່? ມື້ຊືນນີ້ເນາະ. ເຈົ້າຮຽນຕຳສິ້ນນີ້ປະມານຈັກເດືອນເຈົ້າເປັນ? ຮະ? 2 ອາທິດ. 2 ອາທິດ. ປາ ຄວາມຮູ້ເຈົ້າໄວເນາະ ເປັນໄວເລີຍ. ແມ່ນຜິດແລ້ວບໍ່? ຫັ້ນ ເບິ່ງເຂົາຢຽບນະ. ເອົາ ບາງຄົນກໍຕຳບໍ່ເປັນກໍມີເນາະ. ມີບໍ່ຜູ້ສາວນະ? ມີເນາະ. ມັນຍາກບໍ່? ຕອນເຈົ້າຮຽນນະມັນຍາກບໍ່? ຍາກ ບໍ່ເປັນ. ອີ່ຫຍັງກໍຍາກເບິດ ຖ້າວ່າເຮົາພະຍາຍາມນີ້ກໍ ໂອ້ຍ ມັນກໍບໍ່ເໜືອຄວາມພະຍາຍາມເຮົາດອກ. ຜູ້ຊາຍເຂົາເຈົ້າກໍຕຳບໍ່? ຜູ້ຊາຍ ບໍ່ມີ. ຄືບ້ານນະ ບ້ານລະປີດເຫັນຜູ້ຊາຍຕຳເດ້. ບ້ານຂ້ອຍບໍ່ ບໍ່ມີ. ເຫັນນະ ເບົາລົວເອົາລົງກໍ ໂອ້ ຜູ້ຊາຍຕຳສິ້ນເຈີ ຕຳຫູກເຈີຜູ້ຊາຍ ງົງຄືກັນ. ປົກກະຕິບໍ່ເຄີຍເຫັນຜູ້ຊາຍເນາະ ມີແຕ່ຜູ້ຍິງ. ແບບນີ້ແຫຼະ ລາວເຮັດນະ ລາວຕຳຄືຜູ້ຍິງເລີຍ. ອັນນີ້ຄືເຮັດລາຍມັນເນາະ. ແມ່ນຈະບໍ່ມີນີ້. ອັນນີ້ຄືສິ້ນມຸກເດີທຸກຄົນເດີ. ຜູ້ໃດຢາກຊື້ນີ້ກໍຕິດຕໍ່ຫາຊາວເຟີໂລດ. ຄັນສົມມຸດວ່າເຈົ້າຊິເອົາຜົວນີ້ ຂາດບໍ່ໄດ້ກໍຄືຕົວນີ້ແຫຼະ. ອໍ ຢູ່ໃສໄດ້ຍິນວ່າສາວນັ້ນເອົາຜົວແລ້ວ? ໃຜ? ໃຫຍ່. ສາວໃຫຍ່ບໍ່? ເຮົາໄປມື້ວານນີ້ເດ້. ເອົາຜົວແລ້ວ? ເອົາຜົວແລ້ວ. ເອົາຜົວແລ້ວ. ອໍ ໄປມື້ຄືນນີ້. ລາວໄປຕອນໃດ? ເດິກ? ປະມານ 2 ໂມງ. 2 ໂມງ. ລັກໄປ ລັກໄປບໍ່? ອໍ ອີ່ພໍ່ອີ່ແມ່ເຈົ້າ ອີ່ພໍ່ອີ່ແມ່ລາວກໍບໍ່ຮູ້? ບໍ່ຮູ້. ເຈົ້າຮູ້ບໍ່? ບໍ່ຮູ້. ບໍ່ຮູ້ເລີຍ. ເອົາ ຮູ້ຈັ່ງໃດ? ເຈົ້າຮູ້ຈັ່ງໃດຕອນນີ້ນະ? ໃຜບອກ? ໝູ່ບອກ. ໝູ່ບອກ. ອໍ ແຕ່ວ່າໃນໝູ່ບ້ານນ້ອງນີ້ ຄັນຊິເອົາຜົວແບບຮັກມັກກັນອີ່ຫຼີນີ້ ລັກໄປກໍໄດ້ເນາະ ເນາະ. ເຈົ້າເດ້ສາວເພີ ຄັນເຈົ້າຊິເອົາຜົວນີ້ ເຈົ້າຊິລັກໄປບໍ່? ລັກໄປແລ້ວເຈົ້າຊິບອກອີ່ພໍ່ອີ່ແມ່? ບອກພໍ່ອີ່ແມ່. ອໍ ແມ່ນບໍ່? ບໍ່ແມ່ນ ໂອ້ຍ ຄົນນີ້ແຫຼະຖືກໃຈຂ້ອຍ ສະເປັກຂ້ອຍ ບາດແລ້ວລັກໄປເລີຍ ອີ່ແມ່ກໍຊິເສຍໃຈເດ້ນ້ອງ ເສຍໃຈເນາະ ອີ່ແມ່ເນາະ. ແບບລູກສາວຊິເອົາຜົວກໍບໍ່ໄດ້ບອກ. ສ່ວນຫຼາຍແຖວໝູ່ບ້ານເຮົາ ສ່ວນຫຼາຍເຂົາລັກໄປເນາະ. ກໍອ້າຍຢາກຖາມວ່າ ເປັນຫຍັງເຂົາຈຶ່ງລັກໄປນະ? ບໍ່ຮູ້ຄືກັນບໍ່? ບໍ່ແມ່ນເຂົາຢ້ານແບບອີ່ພໍ່ອີ່ແມ່ບໍ່ໃຫ້ເອົາບໍ່ ຫຼືວ່າຈັ່ງໃດ? ບໍ່ຮູ້ເນາະ ເຈົ້າຍັງບໍ່ທັນໄດ້ເອົາຜົວເນາະ. ຈະບອກອ້າຍເດີວ່າ ຄັນຊິເອົາຜົວນີ້ ເຈົ້າຊິບອກອີ່ແມ່ ເບິ່ງ ຄັນເຈົ້າຊິເອົາຜົວຈັກໜ້ອຍ ຈັ່ງໃດ ຊິບອກຫຼືວ່າບໍ່ໄດ້ບອກ? ດີທີ່ສຸດກໍຄືບອກແຫຼະເນາະ. ບອກກະ ໂອ້ຍ ພໍ່ແມ່ກະ ເຂົາເຈົ້າກໍບໍ່ຫ້າມເຮົາດອກ ເຮົາຊິເອົາຜົວແນວວ່າ ມັນຮອດແນວຄູ່ເຮົາແລ້ວ ກໍຈຳເປັນ ເຂົາກໍຕ້ອງຮັບໄດ້ແຫຼະວ່າເຮົາຊິເອົາຜົວ. ອັນນີ້ ໂອ້ ລັກໄປເນາະ. ບ້ານຫຍັງລາວເອົານະ? ບ້ານກະຈວນ. ບ້ານກະຈວນ. ບ້ານກະຊອນ. ກະຊອນ. ອໍ ດົນແລ້ວບໍ່ລາວຄົບກັບຜູ້ບ່າວລາວນະ? ດົນແລ້ວ. ດົນແລ້ວ. ສະແດງວ່າຜູ້ບ່າວລາວນະຊິເອົາຄົນໃໝ່ເນາະ ລາວກໍເລີຍໄປເລີຍ. ຜູ້ສາວເຂດນີ້ທຸກຄົນເດີ ຄັນວ່າບອກອີ່ພໍ່ອີ່ແມ່ມັນກໍດີກວ່ານະເນາະ. ບອກແລ້ວກະເຂົາໄປສົ່ງ ໄປສົ່ງແລ້ວກະທາງບ້ານກໍໄດ້ກິນນຳ ໄດ້ກິນໝູ ບາງທີກໍໄດ້ ບາງທີກໍໄດ້ກິນງົວ. ສົມມຸດວ່າ ຄັນວ່າເອົາແບບນີ້ນະ ເຂົາມາເວົ້າຕາມຫຼັງບໍ່? ມາເວົ້າຄວາມນະ? ຫຶ? ເຂົາມາເວົ້າຕາມຫຼັງ ບໍ່ຮູ້ວ່າເຈົ້ານະ? ອໍ ເອົາ ເຮັດຈັ່ງໃດຊະ ບັດລັກໄປ? ບໍ່ແມ່ນຜູ້ບ່າວຫັ້ນນະ ມາຂໍ ມາຍອມກ່ອນບໍ່? ຮະ? ເຮັດຜິດເດ້ຊະ ລັກໄປລູກສາວເຂົາ ພາລູກສາວເຂົາໄປເຮືອນນະ ຜິດກົດໝາຍເດ້. ສ່ວນຄ່າດອງອີ່ຫຍັງກໍບໍ່ຮູ້ເລີຍເນາະ. ອໍ ຄ່າດອງຄ່າສິນສອດກໍບໍ່ຮູ້ເລີຍ ມີແຕ່ໄປກ່ອນ. ແບບນີ້ກໍເປັນ. ໂອ້ຍ ທຸກຄົນເອີຍ ສ່ວນຄ່າດອງຄືຊິເວົ້າຕາມຫຼັງແຫຼະເນາະ ນ້ອງເນາະ. ແບບວ່າທາງຜູ້ບ່າວນະກະມາຍອມຮັບວ່າ ເອົາລູກສາວເພິ່ນໄປແລ້ວກໍຕ້ອງເວົ້າຕາມຫຼັງແນວນັ້ນອີກ. ປົກກະຕິນີ້ ຖ້າວ່າເປັນຄົນລາວນີ້ ເຂົາຕ້ອງເວົ້າກັນກ່ອນ ເວົ້າກັນກ່ອນແລ້ວກໍຈຶ່ງໄປ. ອັນນີ້ລັກກ່ອນເນາະ ສະຫຼາດເລີຍເນາະ. ຢ້ານເຂົາບໍ່ໃຫ້ລູກສາວເຂົາ ລັກໄປໂລດ. ໂອ້ຍ ບໍ່ຊະເຟີ ອັນນ່າ ນ້ອງຂອງສາວໃຫຍ່ນະ ເອົາຜົວກໍປີນີ້. ອໍ ສົມມຸດວ່າເຂົາເອົາຜົວນີ້ ໃນເຮືອນດຽວນີ້ ເອົາປີດຽວ ເຂົາລ່ຳບໍ່? ລ່ຳ. ເຂົາລ່ຳເນາະ. ໂອ້ ສະແດງວ່າທາງຜູ້ບ່າວ ສາວ ອັນນ່າ ສາວໃຫຍ່ນະ ຕ້ອງໄດ້ເສຍເນາະ ເສຍຮີດເນາະ. ສອງຄົນເອົາເທື່ອດຽວ ເອົາບໍ່ໄດ້ທຸກຄົນເອີຍ ເອົາບໍ່ໄດ້ເນາະ ມັນກໍຊິຜິດຮີດ. ເຂົາກໍຊິປັບໃໝປະມານງົວນີ້ເນາະ. ທຸກຄົນເນາະ ເພາະວ່າຄົນໜຶ່ງເອົາແລ້ວກໍຄົນທີສອງກໍຫ້າມເອົາ ຄົນທີສາມແຮ່ງກະເຕັກ. ອັນນີ້ລາວລັກໄປເນາະ. ສະແດງວ່າລາວໄປກັບຜູ້ບ່າວລາວກໍຍ້ອນວ່າອີ່ແມ່ຮ້າຍເນາະ ເພາະວ່ານ້ອງສາວລາວກໍເອົາຜົວກໍຍັງບໍ່ຮອດປີ ລາວພັດເອົາກ່ອນອີກ. ໂອ້ຍ ອີ່ແມ່ລາວກໍເສຍໃຈ. ສ່ວນສາວເພີເດ ມື້ໃດຊິເອົາຜົວເຈົ້າ? ໂອ້ຍ ບໍ່ຮູ້ ບໍ່ມີໃຜມັກ. ບໍ່ມີໃຜມັກ. ອໍ ຄັນມີຄົນມັກນີ້ຊິມັກບໍ່? ບໍ່ ຫຼືວ່າເຈົ້າມີແລ້ວຕອນນີ້? ບໍ່ມີ. ຄັນມີຄົນມັກນີ້ຊິມັກບໍ່ນ້ອງ? ມັກ. ຕອນນີ້ເຈົ້າຄືຊິເອົາຜົວຄືກັນບໍ່? ເຫັນໝູ່ເອົາແຊວໆ ກໍຢາກເອົາຄືກັນເນາະ. ຢາກເອົາ. ເຈົ້າຍັງບໍ່ມີເນື້ອຄູ່ ແມ່ນເນື້ອຄູ່ເຈົ້າຍັງບໍ່ທັນເກີດບໍ່? ສົມມຸດວ່າມີຜູ້ບ່າວປະເທດລາວ ປະເທດໄທນີ້ຊິລົມເຈົ້າກໍຍັງລົມໄດ້ຄືເກົ່າເນາະ. ລົມໄດ້. ເຟສເຈົ້າຈັ່ງໃດ ເຟສເຈົ້ານະ? ເຟສເຈົ້າຊື່ແນວໃດ? ບໍ່ຈື່. ບໍ່ຈື່. ອໍ ສົມມຸດວ່າມີຜູ້ບ່າວມາຂໍເຟສນີ້ ຜູ້ບ່າວຝັ່ງໄທຊິຂໍເຟສນີ້ກໍເອົາໃຫ້ເນາະ. ບ່າວວົງກໍບໍ່ຈື່ຄືກັນເດີທຸກຄົນ ຈັກແນວໃດເຟສນ້ອງ ນ້ອງເຟີບໍ່ ຫຼືວ່າ ເປັນພາສາອັງກິດເນາະ. ໂອ້ ມັນຫຼາຍເລີຍເດີເຟສອັນນັ້ນ ຕັ້ງໃໝ່ເດີເຟສເຈົ້ານະ ອ່ານບໍ່ໄດ້. ໃຜຕັ້ງໃຫ້? ໝູ່. ໝູ່. ອໍ ໝູ່ຜູ້ຕັ້ງກໍຈັກຊື່ຫຍັງເນາະ. ມື້ໜ້າດຽວບ່າວວົງຊິຕັ້ງໃຫ້ ຕັ້ງຊື່ດີໆ ສາວເຟີ. ອັນນີ້ຈັກແມ່ນຫຍັງ ໂອ້ຍ ອ່ານບໍ່ອອກເລີຍ. ຖ້າຜູ້ໃດຢາກໄດ້ເຟສສາວເຟີກໍທັກຫາບ່າວວົງເດີ ເພາະວ່າມັນອ່ານບໍ່ເປັນຄຳ ແບບວ່າເຂົາເຈົ້າຕັ້ງບໍ່ເປັນຫັ້ນນະ ກໍເລີຍ ມັນອ່ານບໍ່ອອກເລີຍ. ໝູ່ເຈົ້າກໍໜ້າຈະບໍ່ເປັນໜັງສືເນາະ ມາຕັ້ງເຟສແບບນັ້ນ. ສາວເຟີຄົນສວຍ ໂອ້ ມື້ນີ້ເພິ່ນນະພັກຜ່ອນໄດ໋ ອີກບໍ່ດົນກໍຊິໄດ້ຖາງໄຮ່ເນາະ ຫຼືວ່າຖາງແລ້ວ? ຍັງ. ຍັງ. ຄັນເວລານ້ອງໄປຖາງນີ້ກະຢູ່ພູບໍ່ ຫຼືວ່າຢູ່ໃສ? ຢູ່ ຢູ່ແຖວນີ້ບໍ່? ຢູ່ແຖວບ້ານເຮົານີ້ບໍ່? ແຖວນີ້. ອໍ ບໍ່ໄດ້ຂຶ້ນພູ. ບໍ່ໄດ້ຂຶ້ນພູເນາະ. ອ້າຍເຈົ້າຂຶ້ນພູບໍ່? ໃຜ? ອ້າຍເຈົ້າ. ໄດ້ຫຼາຍຢູ່ບໍ່ເຂົ້າປີນີ້? ບໍ່ໄດ້ຫຼາຍ. ມີແຕ່ 15 15 ກະສອບ. ໂອ້ ໄດ້ 15 ກະສອບທຸກຄົນເດີ. ໜ້າຈະບໍ່ກຸ້ມເນາະ. ນາໄດ້ມີບໍ່? ນາ ນາບໍ່ໄດ້ເຮັດນາ. ເຮັດ. ເຮັດ. ໄດ້ກະພໍປີນີ້ແຫຼະ. ຫາກະເຮັດປີນີ້. ອໍ ເຮັດປີດຽວກໍໄດ້ຫຼາຍເລີຍ. ບໍ່ໄດ້ຫຼາຍບໍ່? ຄິດວ່າເຮັດປີດຽວໄດ້ຫຼາຍເລີຍ. ເຟສເຈົ້າກໍບໍ່ຈື່ເນາະ? ບໍ່ຈື່. ໂອ້ ສຳພໍແລ້ວທຸກຄົນເດີ. ບ່າວວົງຫາເຟສເຈົ້ານີ້ບໍ່ເຫັນເລີຍ ຈັກແນວໃດແນວໃດ. ພໍດີບ່າວດົງສົ່ງມາໃຫ້ ກໍເລີຍເຫັນເຟສສາວເຟີ. ກໍມີ FC ຄົນໜຶ່ງຂໍເຟສນຳບ່າວວົງ ກະບ່າວວົງກໍບໍ່ຈັກແນວຊິໃຫ້ແຫຼະ ເພາະວ່າມັນບໍ່ມີເຟສເຈົ້າ. ເຈົ້ານອນຢູ່ເຮືອນໃຜດຽວນີ້ນະ? ເຮືອນຂ້ອຍເອງ. ເຮືອນເຈົ້າເອງ. ນອນຈັກຄົນ? ຜູ້ດຽວ. ຜູ້ດຽວ. ບໍ່ໜາວບໍ່ລະ? ໜາວໂພດ. ໜາວກໍກອດໝອນເນາະ ບໍ່ມີຜູ້ບ່າວ. ຕອນນັ້ນເຈົ້ານອນເຮືອນໃຜຕອນນັ້ນ? ຕອນນັ້ນນະ? ນອນກັບໝູ່. ເຮືອນໃຜ? ເຮືອນຂ້ອຍ. ອໍ ເອົາຜົວແລ້ວ. ສາວຫຍັງຫັ້ນນະ ເອົາຜົວແລ້ວ? ນ້ອຍ. ສາວນ້ອຍ ນາງນ້ອຍ. ອໍ ຍັງເຫຼືອແຕ່ເຈົ້າເນາະ. ເອົາ ລໍຖ້າວ່າສາວເຟີຊິເອົາຜົວມື້ໃດ. ບໍ່ເອົາຜົວແລ້ວກໍບອກອ້າຍແດ່ເດີ ຊິໄປມັດແຂນໃຫ້ ມາສະແດງຄວາມຍິນດີໃຫ້. ໂອ້ ເປີດຊິແລ້ວເນາະ ສາວເຟີເນາະ. ປະມານນະ ປະມານຈັກຫຼອດອັນນີ້ນະ? ຄັນມື້ໜຶ່ງນີ້ ໄດ້ບໍ່ສອງ ອັນນີ້ນີ້? ໄດ້. ໄດ້ສອງເນາະ. ອັນນີ້ຄືວິຖີຊີວິດໃນບ້ານໆ ຄັນບໍ່ເຮັດກໍບໍ່ໄດ້ ເພາະວ່າເປັນຄ່າສິນສອດລູກສາວ. ປັນແມ່ກໍຕ້ອງໄດ້ເຮັດເນາະ ສາວເຟີນເນາະ ໄດ້ຜົວແລ້ວກໍຕ້ອງໄດ້ເຮັດ ເພາະວ່າກຽມໄວ້ ຖ້າວ່າມີລູກສາວກໍຊິໃຫ້ລູກສາວ ມີລູກຊາຍຊິເອົາຜົວກໍເອົາເມຍກໍຕ້ອງໃຫ້ລູກຊາຍ. ຄ່າດອງສາວນາງນ້ອຍບໍ່? ເທົ່າໃດ? 25 25 ລ້ານ. ໂອ້ 25 ລ້ານ ເຂົາເຈົ້າປົງມາເລີຍບໍ່? ຄ່າງົວຄ່າຄວາຍເດ້ບໍ່ມີ? ຕ່າງຫາກ ມີແຕ່ງົວ ມີແຕ່ງົວ ແລ້ວກະເງິນ 25 ລ້ານກີບ. ອໍ ແຕ່ ແບ້ໂຕໜຶ່ງ ແບ້ໂຕໜຶ່ງ. ໄກ່ເດ້? ບໍ່ຮູ້ ປະມານ 10 ປາຍໂຕເນາະ 15 16 ໂຕ. ຄັນເຮົາເອົາງົວນີ້ກໍຕ້ອງມີແບ້ເນາະ ຖ້າເອົາຄວາຍນີ້ກໍບໍ່ມີແບ້ ບໍ່ມີເນາະ. ຕາມປະເພນີ ຄວາມເຊື່ອຖືແຕ່ສະໄໝປູ່ຍ່າຕາຍາຍທຸກຄົນເລີຍ ເຮັດຕາມຮີດຕາມຄອງ. ແຕ່ວ່າລັກໄປນີ້ ໂອ້ ຜິດເດ້ເນາະ ສາວເຟີ. ຄັນເຈົ້າຊິເອົາຜົວນີ້ ຄ່າດອງເຈົ້າເທົ່າໃດ? 30 30 ລ້ານ. ອໍ 30 ລ້ານກໍຄືມາຂໍໂລດ. ສົມມຸດວ່າມີຄົນມັກນີ້ ເຈົ້າຊິຢູ່ນຳຜົວ ຫຼືວ່າເຈົ້າຊິຢູ່ເຮືອນເຈົ້າ? ຢູ່ນຳຜົວ ຢູ່ນຳຜົວເລີຍເນາະ ເມືອເຮືອນຜົວເລີຍ. ອໍ ມີແຕ່ມາຂໍ ເຈົ້າກໍບໍ່ໄດ້ລັກໄປເນາະ ມາຂໍຕາມຮີດ 12 ຄອງ 14 ບ້ານເຮົາທຸກຄົນ ແລ້ວກະເມືອນຳຜົວເລີຍເນາະ. ທຸກຄົນເລີຍ ຜູ້ບ່າວຝັ່ງລາວຝັ່ງໄທກໍເອົາໄດ້ໝົດບໍ່? ເອົາໄດ້ ເອົາໄດ້ເນາະ ຂໍແຄ່ຈິງໃຈ. ອາຍຸປະມານເທົ່າໃດເຈົ້າຊິເອົາ? ສ່ຳໃດກໍໄດ້ ສ່ຳໃດກໍໄດ້. ອາຍຸສູງໆ ແບບ 30 40 ປີກໍເອົາເນາະ. ເອົາ ລົມໄດ້ ລົມໄດ້. ຄັນຜູ້ໃດຊິມັກເຈົ້ານີ້ ຕ້ອງລົມນີ້ປະມານຈັກເດືອນ? ຮະ? ຈັກເດືອນເຈົ້າຈຶ່ງຊິຕົກລົງເປັນແຟນ? 2-3 ເດືອນກໍໄດ້ 2-3 ເດືອນກໍໄດ້ເນາະ. ເປີດໃຈໃຫ້ໂລດ. ນີ້ທຸກຄົນເດີ ຖ້າຜູ້ໃດມາມັກສາວເຟີ ມັກສາວລາວຄົນນີ້ກໍຕ້ອງລົມກັນກ່ອນທຸກຄົນ ປະມານ 3-4 ເດືອນ ແລ້ວນ້ອງຈຶ່ງຈະເປີດໃຈຕົກລົງເປັນແຟນ. ເອົາ ຄລິບນີ້ກະບ່າວວົງກໍຊິໄດ້ປິດໄວ້ເທົ່ານີ້ກ່ອນທຸກຄົນເອີຍ. ຄລິບໜ້າກະມາພົບມາພໍ້ກັນໃໝ່ກັບສາວເຟີ ສາວງາມປະຈຳໝູ່ບ້ານ. ຄລິບນີ້ຂໍປິດໄວ້ເທົ່ານີ້ເດີ ສາວເຟີເດີ. ຄລິບໜ້າມາພໍ້ກັນໃໝ່ເນາະ.